ວິທີການອ່ານພຶດຕິກຳຂອງ Price Action ຫຼືວ່າແທ່ງທຽນນັ້ນເອງເນາະທຸກຄົນເນາະ. ມື້ນີ້ສຸກຈະມາສອນລະອຽດເລີຍກ່ຽວກັບ Price Action ຫຼືວ່າແທ່ງທຽນ ວ່າເຮົາອ່ານແບບໃດ ແລະ ມີອົງປະກອບໃດແດ່. ໂອເຄ ດຽວເຮົາໄປເລີ່ມກັນເລີຍ. ເຊິ່ງວ່າແທ່ງທຽນເນາະທຸກຄົນເນາະ ມັນຈະປະກອບມີຢູ່ປະມານຫົກອົງປະກອບເນາະທຸກຄົນເນາະ ເຫັນບໍ່? ໜຶ່ງມາກໍຄືຈະມີເນື້ອທຽນ ເຫັນບໍ່ທຸກຄົນ? ເນື້ອທຽນເນາະທຸກຄົນເນາະ. ສອງມາກໍຄືຈະມີໄສ້ທຽນ ເຫັນບໍ່? ໄສ້ທຽນຂອງມັນຢູ່ຈຸດນີ້. ໂອເຄ ສາມມາກໍຈະມີລາຄາເປີດເນາະທຸກຄົນເນາະ ເຫັນບໍ່? ຕົວນີ້ຈະເປັນລາຄາເປີດຢູ່ທາງດ້ານລຸ່ມສຸດນີ້ເລີຍ. ເຫັນບໍ່ທຸກຄົນ? ຕົວນີ້ຈະເປັນລາຄາເປີດເນາະ ຢູ່ຈຸດນີ້ ປຶບ ເຫັນບໍ່? ລາຄາເປີດ ແລະ ສີ່ມາກໍຄືຈະມີລາຄາປິດ ແລະ ອັນທີຫ້າກໍຄືຈະມີລາຄາສູງສຸດ ແລະ ກະລາຄາຕ່ຳສຸດ. ໂອເຄເນາະທຸກຄົນເນາະ. ມາ ດຽວເຮົາມາທຳຄວາມເຂົ້າໃຈກ່ຽວກັບແທ່ງຂຽວກ່ອນ. ເຊິ່ງວ່າແທ່ງທຽນຂຽວເນາະທຸກຄົນເນາະ ລາຄາເປີດຂອງມັນຈະຢູ່ທາງໃຕ້ນີ້ ເຫັນບໍ່ທຸກຄົນ? ມັນເປີດມາປຶບເນາະທຸກຄົນເນາະ ຫຼັງຈາກນັ້ນມັນມີ ເຫັນບໍ່? ແຮງຂາຍປະຕິເສດລາຄາລົງມາ ແລ້ວແຮງຊື້ດັນລາຄາຂຶ້ນໄປປຶບ ໄປຮອດຈຸດສູງສຸດ ກໍຄືໄສ້ທຽນຕົວນີ້ທຸກຄົນ. ຫຼັງຈາກນັ້ນມັນມີແຮງຂາຍດັນລາຄາລົງມາປຶບ ເຫັນບໍ່? ປິດຢູ່ນີ້ ເຮົາຮ້ອງວ່າລາຄາປິດ. ເຊິ່ງວ່າແທ່ງທຽນຂຽວເນາະ ເຫັນບໍ່ທຸກຄົນ? ມັນຈະເປີດຢູ່ລຸ່ມ ແລະ ໄປປິດຢູ່ດ້ານເທິງ. ແຕ່ແທ່ງທຽນຂອງແທ່ງທຽນແດງ ມັນຈະເປີດຢູ່ເທິງ ແລະ ມາປິດຢູ່ດ້ານລຸ່ມ. ໂອເຄເນາະທຸກຄົນເນາະ. ສຳລັບຕົວນີ້ຈະເປັນແທ່ງທຽນຂຽວເດີທຸກຄົນເດີ. ເຊິ່ງວ່າມັນຈະເປີດຢູ່ນີ້ເນາະທຸກຄົນເນາະ. ມັນຈະເປີດຢູ່ທາງດ້ານລຸ່ມ ແລ້ວກໍຄັນວ່າມີແຮງຊື້ດັນລາຄາຂຶ້ນໄປປຶບ ຮອດຈຸດນີ້ ແລ້ວມີແຮງຂາຍດັນລາຄາລົງມາ ແລ້ວປິດເປັນເນື້ອທຽນແບບນີ້ ໂອເຄ ຖືວ່າຈະເປັນແທ່ງທຽນຂຽວສຳລັບຕົວນີ້. ບັດນີ້ມາແທ່ງທຽນແດງເລີຍ ແນ່ນອນມັນກົງກັນຂ້າມຢູ່ລາຄາເປີດກັບປິດເນາະທຸກຄົນເນາະ ເຫັນບໍ່? ແທ່ງທຽນຂຽວລາຄາເປີດຈະຢູ່ທາງໃຕ້ ລາຄາປິດຢູ່ທາງດ້ານເທິງ. ແຕ່ແທ່ງທຽນແດງ ເຫັນບໍ່? ລາຄາເປີດມັນຈະຢູ່ດ້ານເທິງນີ້ເນາະທຸກຄົນເນາະ ແລ້ວລົງມາ ເຫັນບໍ່? ມາປິດຢູ່ທາງດ້ານລຸ່ມ. ເຊິ່ງວ່າແທ່ງທຽນຕົວນີ້ຕາມພຶດຕິກຳຂອງມັນກໍຄື ຫຼັງຈາກທີ່ແທ່ງທຽນແດງມັນເປີດມາເນາະທຸກຄົນເນາະ ປຶບ ແລ້ວມັນຈະມີແຮງຊື້ດັນຂຶ້ນໄປກ່ອນທຸກຄົນ. ແຮງຊື້ດັນລາຄາຂຶ້ນໄປກ່ອນ ຈົນມາຮອດໄສ້ທຽນ ກໍຄືຕົວນີ້ເນາະທຸກຄົນເນາະ. ຫຼັງຈາກນັ້ນມັນຈຶ່ງມີແຮງຂາຍດັນລາຄາລົງມາ ດັນລາຄາລົງມາປຶບ ດັນມາຮອດຈຸດນີ້ແຫຼະ ຄືຈຸດນີ້ເນາະທຸກຄົນເນາະ. ຫຼັງຈາກນັ້ນມາຮອດຈຸດນີ້ແລ້ວ ແຕ່ວ່າຍັງມີແຮງ ເຫັນບໍ່? ແຮງຂາຍດັນລາຄາລົງມາຕໍ່ຈຸດນີ້ ແຕ່ວ່າແຮງຊື້ຈຸດນີ້ມັນພັດດັນລາຄາຂຶ້ນໄປ ເຫັນບໍ່? ສາເຫດທີ່ມັນຈົ່ງໄສ້ທຽນໄວ້ຈຸດນີ້ກໍຄືແຮງຊື້ດັນລາຄາຂຶ້ນໄປແລ້ວ ປິດເປັນເຕັມແທ່ງຢູ່ນີ້ ເປັນແທ່ງແບບນີ້ ເຫັນບໍ່? ປຶບ ປຶບ ເປັນແທ່ງແດງ. ສະນັ້ນເຮົາຈະຮ້ອງວ່າແທ່ງທຽນແດງ. ເຊິ່ງວ່າຄືສຸກໄດ້ຍົກຕົວຢ່າງໃຫ້ເບິ່ງແບບງ່າຍໆຫັ້ນແຫຼະ ທັງແທ່ງທຽນແດງ ແລະ ກະແທ່ງທຽນຂຽວ ມີອົງປະກອບອັນດຽວກັນ ກໍຄືມີຫົກອົງປະກອບເນາະທຸກຄົນເນາະ. ແຕ່ວ່າມັນຈະຕ່າງກັນຢູ່ບ່ອນລາຄາເປີດ ແລະ ກະລາຄາປິດ. ທຸກຄົນສັງເກດເບິ່ງວ່າ ລາຄາເປີດຂອງແທ່ງທຽນຂຽວນີ້ ມັນຈະຢູ່ທາງດ້ານລຸ່ມນີ້ ເຫັນບໍ່? ແຕ່ວ່າຂອງແທ່ງທຽນແດງນີ້ ມັນຈະຢູ່ທາງດ້ານເທິງ ແລະ ລາຄາປິດເດ ຂອງແທ່ງທຽນຂຽວ ເຫັນບໍ່? ຢູ່ເທິງ ແຕ່ວ່າຂອງແທ່ງທຽນແດງຢູ່ລຸ່ມ ມັນຈະຕ່າງກັນບ່ອນນີ້. ສ່ວນວ່າລາຄາສູງສຸດ ແລະ ກະລາຄາຕ່ຳສຸດກໍຄືຄືກັນເລີຍ ແທ່ງທຽນຂຽວ ແລະ ແທ່ງທຽນແດງ ເຫັນບໍ່? ລາຄາຕ່ຳສຸດຈະຢູ່ທາງໃຕ້ນີ້ເລີຍ ເຫັນບໍ່? ຕົວນີ້ ໂຕໄສ້ທຽນມັນນີ້ຈະເປັນລາຄາຕ່ຳສຸດ ແລະ ໂຕ ເຫັນບໍ່? ໄສ້ທຽນໂຕທາງເທິງ ພໍດີມັນຫາຍເນາະທຸກຄົນເນາະ ດຽວສຸກຂໍຄັດລອກອອກມາໃສ່ກ່ອນເດີ. ພໍດີວ່າໄສ້ທຽນໂຕທາງເທິງນີ້ ທຸກຄົນຈະເຫັນບໍ່? ໂອເຄ ດຽວວິກເຂົ້າກ່ອນ. ໄສ້ທຽນໂຕທາງເທິງນີ້ຄືກັນ ຕົວນີ້ຈະເປັນລາຄາສູງສຸດ ເຫັນບໍ່? ຢູ່ປາຍໄສ້ຂອງມັນເລີຍ. ຄືສຸກໄດ້ເວົ້າໄປເນາະວ່າແທ່ງທຽນນີ້ມັນຄືກັນ ຕ່າງແຕ່ວ່າໃນກໍລະນີທີ່ມັນເປັນທຽນຂາຂຶ້ນນີ້ ມັນຈະເປີດຂຽວຢູ່ທາງດ້ານລຸ່ມນີ້ກ່ອນ ແລ້ວກໍຂຶ້ນໄປປຶບ ແລ້ວມັນຈຶ່ງປິດລາຄາຢູ່ເທິງດ້ານເທິງນີ້. ໃນກໍລະນີເປັນທຽນຂາລົງ ມັນຈະເປີດຢູ່ເທິງກ່ອນ ແລ້ວກໍຈຶ່ງດັນລາຄາລົງມາປິດຢູ່ທາງດ້ານລຸ່ມແບບນີ້. ສຳລັບຕົວນີ້ຈະເປັນວິທີການອ່ານພຶດຕິກຳຂອງແທ່ງທຽນ ຫຼືວ່າ Price Action ນັ້ນເອງ. ສຳລັບຄົນໃດທີ່ບໍ່ເຂົ້າໃຈກໍສາມາດເບິ່ງຄລິບວິດີໂອນີ້ ແລ້ວກໍນຳໄປປັບໃຊ້ໄດ້ ຫຼືວ່າບໍ່ເຂົ້າໃຈຕົວໃດກໍສາມາດສອບຖາມເພີ່ມເຕີມໄດ້ເດີທຸກຄົນເດີ.